ປ້າ ຄັນໄດນີ້ຄືເຮັດຄັກແທ້ແມ່ເອີຍ. ໂອ້ຍ ນີ້ແບບຄັນໄດດັ້ງເດີມເລີຍເນາະ ສະໄໝແຕ່ກີ້ເລີຍ. ໂດຍ. ຈະເປັນໄມ້ໂຕໃຫຍ່ໆ ແລ້ວເພິ່ນຈະເຈາະ ເຈາະຂວັດເອົາ ຂຶ້ນໄດ້ເລີຍ ຂຶ້ນເທິງເຮືອນເພິ່ນ. ລູກໃພ້ໝົດທັງສອງ. ໂອ້ ອາຍຸຈັກປີລະລູກໃພ້ນີ້? ຮະ? 17 ປີ. ໂອ້ ອາຍຸ 17 ປີ ໃນຢູ່ບ້ານເຮົານີ້ກໍຖືວ່າສ້າງຄອບສ້າງຄົວໄດ້ແລ້ວເນາະ. ພາສາພວກເຈົ້າເອີ້ນຟືນນີ້ແນວໃດ? ມປອສ. ມປອສ. ເອົາແຫຼະ ມປອສ. ພາສາກະຕູເນາະ ມປອສ ແມ່ນບໍ່? ວິຖີຊີວິດຍາມຕອນແລງນີ້ ເຂົາເຈົ້າມາແຕ່ນາໃດ. ໂອ້ ພໍດີເຮັດກິນເລີຍ. ແມ່ນ. ປ້າ ໄດ້ອາຫານດີເນາະມື້ນີ້ເນາະ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດ ໃນຕອນແລງວັນນີ້ນີ້ທຸກຄົນເອີຍ. ຕອນນີ້ຄົມຢູ່ທີ່ໝູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ເອົາ ໃນຄລິບນີ້ຄົມຈະໄດ້ອອກຕ່າງຖິ່ນແດ່ຈັກໜ່ອຍທຸກຄົນ. ເອົາ ຍິນດີຕ້ອນຮັບພີ່ນ້ອງທາງຝັ່ງໄທ ແລະກະພີ່ນ້ອງຕ່າງປະເທດເດີ. ຍິນດີຕ້ອນຮັບເໝິດທຸກຄົນເດີ. ເປັນຈັ່ງໃດກັນນັ້ນ ຄົມຈະພາພໍ່ແມ່ພີ່ນ້ອງເຂົ້າໄປໃນໝູ່ບ້ານກັນດອນ ເຮົາມາເບິ່ງວິຖີຊີວິດຍາມຕອນແລງໃນບ້ານກັນດອນນີ້ໄດ໋. ກ່ອນຄົມຈະໄປຮອດໃນໝູ່ບ້ານກັນດອນທຸກຄົນເອີຍ ເມືອງທ່າແຕງ ແຂວງເຊກອງ, ຄົມຢາກຝາກຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມບັນຍາກາດຍາມແລງໆ ອ້ອມຮອບໝູ່ບ້ານເພິ່ນເນາະ. ນີ້ບັນຍາກາດທາງນັ້ນກໍຊິພູສູງແດ່ຈັກໜ່ອຍ ສາຍທຳມະຊາດໃຫ້ທຸກຄົນນະ. ໂອ້ຍ ໄດ້ຍິນສຽງຂຽດນ້ອຍໆ. ຍາມນີ້ກໍຍາມເຂົາເຈົ້າເຮັດນາເດີທຸກຄົນ. ໝູ່ບ້ານເພິ່ນນີ້ມີນ້ຳ ເຫັນບໍ່? ທາງນາເພິ່ນນີ້ເຕັມນ້ຳເນາະ ໄຖໄດ້ແລ້ວຕອນນີ້. ນີ້ຕາກ້າເພິ່ນກຳລັງສັ່ນໆຢູ່. ປົກກະຕິນີ້ ຕອນນີ້ເປັນເດືອນ 7 ໃດ໋. ປົກກະຕິເດືອນ 7 ນີ້ຊາວບ້ານເພິ່ນກະຫຼາຍທີ່ຫຼາຍບ່ອນນາກະເຂົາເຈົ້າດຳເປັນທີ່ລຽບຮ້ອຍ, ແຕ່ວ່າໝູ່ບ້ານເພິ່ນກະຄືວ່າແຫຼະນະ ປີນີ້ກະປີທີ່ວ່າແດດຫຼາຍ ແລ້ວກະເລີຍຫາກະກ້າໃໝ່ໆເນາະ. ນີ້ ຕົກກ້າໃໝ່ໆນີ້. ເອົາ ເປັນຈັ່ງໃດກັນນັ້ນ ຄົມຈະເຂົ້າໄປໃນເດີທຸກຄົນນະ. ໃນມື້ນີ້ກໍມາສອງຄົນດ້ວຍທີມງານເຮົາ. ໂອ້ ນັ້ນແຫຼະໝູ່ບ້ານເພິ່ນ. ໂອ້ ວິຖີຊີວິດຍາມແລງໆ. ສະບາຍດີ ສະບາຍດີ. ເຮັດຫຍັງແມ່ ເຮັດຫຍັງ? ໂອ້ ພໍດີເຮັດກິນເລີຍ. ແມ່ນ. ປ້າ ໄດ້ອາຫານດີເນາະມື້ນີ້ເນາະ. ຂຽດສາມໂຕ ບໍ່ມີຫຍັງກິນ. ເຮັດແນວໃດລະກິນນີ້? ຈັກວ່າຊິແກງ. ແກງເອົາ. ແມ່ນ. ໂອ້ ແກງບ່ອນ. ບໍ່ມີຫຍັງກິນ. ປ້າ ທິໂຕ ຂຽດຕະປາດ. ແມ່ນ. ຢູ່ບ້ານເພິ່ນນີ້ເພິ່ນກິນໄດ໋ ແຕ່ວ່າເຂດບ້ານເຮົານີ້ເຂົາເຈົ້າບໍ່ກິນໄດ໋ທຸກຄົນ. ແລະບ້ານທຸກຄົນນີ້ຄອມເມັນໄດ້ເດີວ່າກິນໄດ້ບໍ່ຂຽດຕະປາດ. ແຕ່ຈິງກໍບໍ່ເປັນຫຍັງເນາະ. ແມ່ນ. ແລ້ວແຕ່ຜູ້ມັກນະ. ແມ່ນ ກິນ ກິນ. ນີ້ ເຮັດແນວໃດກັບໝາກຖົ່ວນີ້? ແກງໄປເລີຍ. ແມ່ນ. ອອມໄປເລີຍ. ນີ້ ກັບບ່ອນນີ້ແຫຼະ. ບໍ່ ອັນນີ້ທູນ. ຄູນບໍ່ນີ້? ທູນ. ທູນ. ແມ່ນ. ບໍ່ເຄີຍກິນຈັກເທື່ອ. ບໍ່ຄາຍບໍ່ຄັນບໍ່? ບໍ່ຄັນດອກ ມັນຫວານ. ນາ ມັນຊິຫວານໆ ເພິ່ນວ່າ. ໂອ້ ອັນນີ້ລູກສາວບໍ່ນີ້? ຫຼານ. ຫຼານ. ອັນນີ້ເດ? ຫຼານ. ອັນນີ້ກໍຫຼານ. ບໍ່ມີລູກສາວແລ້ວເນາະ. ສອງຄົນເອົາຜົວໝົດ. ເອົາຜົວໝົດແລ້ວ. ແມ່ນ. ເອົາ ເອົາ. ບ້ານ ກັນດອນນີ້ປະມານຈັກຄອບຄົວບໍ່ເດ? ໂອ້ ຫຼາຍ ບໍ່ຮູ້ນະ. ຫຼາຍ. ແມ່ນ ແມ່ບໍ່ຮູ້ ມັນຫຼາຍ. ພຸ້ນແຫຼະ ເຂົ້າໄປໃນພຸ້ນແຫຼະເນາະ. ສະບາຍດີພໍ່ ເຮັດຫຍັງບໍ່ເດ? ລ້າງຖ້ວຍ. ໂອ້ ນ້ຳສະດວກສະບາຍເລີຍເນາະພໍ່ເນາະ. ປ້າ ເປັນນ້ຳປະປາບໍ່ ຫຼືວ່ານ້ຳ ນ້ຳປະປາ. ສະແດງວ່າບ້ານເພິ່ນນີ້ມີນ້ຳປະປາເປັນທີ່ລຽບຮ້ອຍ. ຂໍອະນຸຍາດເປີດປຶບ ນີ້ ເຫັນບໍ່ທຸກຄົນ? ຢູ່ທາງໜ້າຄົມຜັກກະໂດນນີ້ຊິມີແທ່ງນ້ຳເພິ່ນເຮັດສູງໆເດ້. ນີ້ ປ້າ ເຮັດຢູ່ຄົວກິນຍາມແລງໆເນາະ. ເປັນຈັ່ງໃດ ເຂົ້າໜ້າຕາກ້າດຳເປັນທີ່ລຽບຮ້ອຍບໍ່ທາງບ້ານເຮົາ? ໂອ້ ຄອບຄົວເຮົາ. ຜູ້ດຳກໍດຳແລ້ວ ຜູ້ຍັງກໍຍັງ. ຜູ້ຍັງກໍຍັງເນາະ. ແມ່ນລະ. ບ້ານເຮົານີ້ນາກັບໄຮ່ນີ້ເຮັດໂຕໃດຫຼາຍກວ່າ? ມີແຕ່ວ່ານາຫຼາຍກວ່າ. ໄຮ່ກໍຍັງມີເນາະ? ໄຮ່ນີ້ບໍ່ມີ. ບໍ່ມີ. ແມ່ນ. ເຮັດໄຮ່ນາກັບສວນ. ເຮັດສວນກາເຟ ສວນມັນຕົ້ນ. ມັນຕົ້ນ. ບໍ່ມີສວນກາເຟ. ໂອ້ ບໍ່ມີສວນກາເຟ. ແມ່ນ. ປູກບໍ່ໄດ້ບໍ່ຢູ່ບ້ານເຮົາກາເຟ? ກໍໄດ້ຄືກັນ ແຕ່ວ່າມັນຍາກກັບລ້ອມທົ່ວນີ້. ໂອ້ ຍາກກໍ ສັດສິ່ງ. ສັດຫຼາຍເນາະ ສັດບ້ານເນາະ. ໂອ້ ອັນນີ້ຫອຍຫຍັງເດ້ ພາສາລາວເຮົາເອີ້ນນີ້? ໂອເຄ. ຫ້ອຍ ຂີ້ຂົມ ຂີ້ຂົມ. ແມ່ນ. ປາ ຫາເກັບຢູ່ໃສ ຢູ່ນາ ຫຼືວ່ານຳຫ້ວຍ? ແຖວຫ້ວຍ ແຖວຫ້ວຍເນາະ ຢູ່. ໂອ້ ເອົາ ທຸກຄົນ ຕອນນີ້ຄືວິຖີຊີວິດຍາມແລງໆ ຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ບ້ານກັນດອນນີ້ຈະເປັນພາສາອີ່ຫຍັງ? ຂໍອະນຸຍາດຖາມໜ້ອຍໜຶ່ງເນາະ ເປັນພາສາອີ່ຫຍັງບໍ່ເດ ຢູ່ບ້ານກັນດອນນີ້? ພາສາກະຕູ. ໂອ້ ພາສາກະຕູ. ແມ່ນ. ນ້ຳນີ້ພາສາກະຕູເຮົາເອີ້ນຈັ່ງໃດ? ນ້ຳຫວາ? ແມ່ນ. ດາກ ດາກ. ໂອ້ ຫ້ອຍເດ້ ເຮົາເອີ້ນແນວໃດເດ້ ຫ້ອຍ? ຫ້ອຍຈັ່ງໃດ? ຫ້ອຍບໍ່? ໂດຍ ຫ້ອຍ. ເຈົ້າເອີ້ນ ເຈົ້າ. ໂອ້ ເອົາ ຂອບໃຈ ຂອບໃຈ. ຮຽນມື້ລະຄຳນະ ທຸກຄົນເອີຍ. ໂອ້ ຕອນນີ້ເພິ່ນກຳລັງຊິແກງ ທີ່ເພິ່ນເວົ້າເມື່ອກີ້ເດ້. ນີ້ກຳລັງຊ່ວຍເຂົ້າພໍດີເນາະ ຍາມແລງໆ ວິຖີຊີວິດທຸກຄົນ. ນີ້ ເຂົ້ານີ້ເອີ້ນແນວໃດພາສາເຮົາ? ເຂົ້າ ໂດຍ ຈົ່ງ ຈົ່ງ. ແມ່ນ. ໂອ້ ພາສາກະຕູຫຼາຍບ່ອນກະບໍ່ຄືກັນເນາະ. ຖ້າວ່າເຮົາໄປເຂດດາກຈຶງ ເຂດກະລຶມນີ້ເນາະ ບາງທີກະອີ່ຫຍັງເກາະ ຫຼາຍ ຫຼາຍພາສາ ພວກມື້ກະມີ ເມີເນາະ. ອັນນີ້ຈາຫຍັງເກາະ? ຈາຈົ່ງ ຈົ່ມ ຈາຈົ່ມ. ໂອ້ ເຂົາແງະເຂົາເປີຍ. ອໍ ຈາຈົ່ມ ຈາເປີຍ ຈາເມີ ຈານາ. ມີຫຼາຍ. ເອົາ ເອົາ ເອົາ. ວິຖີຊີວິດຍາມຕອນແລງນີ້ ເຂົາເຈົ້າມາແຕ່ນາໃດ໋ ມາແຕ່ໄຖນາພຸ້ນແຫຼະ. ເພາະວ່າບ້ານເພິ່ນນີ້ເຮັດນາ ແລ້ວກະໄຮ່ກະມີຢູ່ ແຕ່ວ່າເຮັດພຽງເລັກໆນ້ອຍໆ ທຸກຄົນເອີຍ ບໍ່ໄດ້ຫຼາຍເດ້ເນາະ. ໂອ້ ສິ່ງຕໍ່ໜ້າຄົມເຫັນນີ້ກໍຈະເປັນເອກະລັກຂອງໝູ່ບ້ານເພິ່ນເຮັດເດ້ເນາະ. ນີ້ຈະເປັນຕາມຮີດຕາມຄອງ ບາງທີເວລາເຈັບໂອໂຊປ່ວຍ ບາງທີກະຍາມເຮັດບຸນສິນກິນທານອີ່ຫຍັງນະ ປະມານນີ້ ແລ້ວເພິ່ນກໍຊິເຮັດ ຊິປັກຫຼັກຈັ່ງຊີ້ເລີຍ. ເອົາ ແລ້ວກະທາງໜ້ານີ້ເຮົາສາມາດໄປພຸ້ນແຫຼະ ໄປເມືອງທຸກຄົນ ຫຼືວ່າເຮົາອອກຈາກບ້ານເພິ່ນນີ້ໄປຫາທາງດຳກໍບໍ່ໄກເດ້ ປະມານຫວ່າງ 2 ຫຼັກ ຫຼື 3 ຫຼັກ ເອົານະ ໃກ້ສຸດກໍ 3 ຫຼັກ ກໍຮອດທາງດຳ ແລ້ວກໍໄປເມືອງທ່າແຕງ ໄປເມືອງລະມາມ ຫຼືວ່າແຂວງເຊກອງ. ບ້ານເພິ່ນກໍມີໂຮງຮຽນເປັນທີ່ຮຽບຮ້ອຍ ມີສຸກສາລາ ຫຼືວ່າໂຮງໝໍນ້ອຍນັ້ນເອງ ແລ້ວກໍຊິມີນ້ຳປະປານີ້ ແທ້ງນ້ຳ. ເອົ້າ ຄົມຈະເລາະຫຼິ້ນໝູ່ບ້ານເພິ່ນ ມາທ່ຽວ ມາສຳຜັດບັນຍາກາດຍາມຕອນແລງໆ ຈັ່ງຊີ້ໄດ໋ເນາະ. ໂອ້ ອັນນີ້ຈະເປັນເດີ່ນກິລາຂອງຊາວບ້ານເພິ່ນເນາະ ຫຼິ້ນໝາກກະຕໍຍາມຕອນເຢັນໆ ຫຼືວ່າຕອນແລງຈັ່ງຊີ້. ອັນນີ້ຄືວິຖີຊີວິດຢູ່ເຂດຊົນນະບົດທີ່ຢູ່ຮ່ວມກັນນະ. ໂອ້ ໂອ້ ຊົນນະບົດທີ່ຮຽບງ່າຍຂະໜາດເລີຍເດ້ທຸກຄົນ. ໂອ້ຍ ແທ້ຈິງ ກິລາແບບນີ້ເຮົາກໍມັກຢູ່ເດ້ ມັກຫຼິ້ນເດ້. ນີ້ ປາ ໂອ້ ເກັ່ງເຕີບໜຶ່ງໄດ໋. ເອີຍ ຢ້ຽມ ປ້າ ບໍ່ຟາວຈັກເທື່ອ ເອີຍ ຟາວແລ້ວ. ເອົາ ເອົາ ນີ້ ເອົາ ມີສອງສາມໝູ່ບ້ານທີ່ເຮົາໄປແລ້ວເຫັນແບບນີ້ ເຂົາເຈົ້າຫຼິ້ນໄດ໋ເນາະ ກິລາກະຕໍທຸກຄົນ. ອ້າວ ປຶບ ຢ້ຽມ ຢ້ຽມ ຄັກໆໆ ສະບາຍດີ ສະບາຍດີ ເອົາ ເອົາ ໂອ້ ຄັກສຸດເນາະ. ບ້ານເພິ່ນນີ້ກ້ຽງເດ້ເນາະ. ເຮົາເບິ່ງຈາກເດີ່ນບ້ານເພິ່ນນີ້ ໂອ້ ແທບຈະບໍ່ເຫັນຢາງພລາສຕິກ ຫຼືວ່າຂີ້ເຫຍື້ອແມ່ນຫຍັງຕ່າງໆ ຢູ່ໜ້າບ້ານເພິ່ນນະ. ເຮືອນກໍແບບເຮືອນສະໄໝໃໝ່ແດ່ຈັກໜ່ອຍ ແລ້ວກໍຊິເປັນເຮືອນແບບສະໄໝດັ້ງເດີມ ເຮືອນລຸ້ນແຕ່ກີ້ເດ້ ລຸ້ນບູຮານ ບູຮານເລີຍ. ເອົາ ແຕ່ການມຸງຫຼັງຄາເພິ່ນນີ້ກໍມຸງດ້ວຍສັງກະສີນະ. ບາງຫຼັງນ້ອຍທີ່ເຮົາຈະໄດ້ເຫັນແບບມຸງກະເບື້ອງນະ. ຢູ່ກ້ອງຕາລ່າງເຮືອນເພິ່ນກະມີລົດໄຖ ເພາະວ່າບ້ານເພິ່ນນີ້ເຮັດນາຫຼາຍເດ້. ກວ້າງເຕີບໄດ໋ ຫຼາຍຄອບຄົວບ້ານເພິ່ນ. ໂອ້ ຟືນເພິ່ນເກັບນີ້ຄັກຂະໜາດເລີຍ. ພາສາພວກເຈົ້າເອີ້ນຟືນນີ້ແນວໃດ? ອຳປອສ ອຳປອສ. ເອົາແຫຼະ ອຳປອສ. ພາສາກະຕູເນາະ ອຳປອສ ແມ່ນບໍ່? ສະບາຍດີແມ່. ສະບາຍດີ. ອັນນີ້ຫຼານບໍ່? ໂອ້ ເກັ່ງແທ້ລະ. ຮຽນຫ້ອງໃດລະ? ປ.4 ປ.4 ໂດຍ. ໂອ້ ປ.4 ຄືເກັ່ງເນາະ ເວົ້າລາວເກັ່ງເນາະ. ນີ້ ຕອນນີ້ນີ້ ໂອ້ ສູບກອກທາງຫຼັງນີ້. ເອົາ ແມ່ນີ້ເຮົາເອີ້ນແນວໃດພາສາກະຕູ? ອາມຸມ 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 ອາເປືອບ ແມ່ນບໍ່? ອາໂອຍ. ໂອ້ ອາເປືອບນີ້ແມ່ນຢູ່ກະລຶມພຸ້ນເລີຍເນາະ. ອາເປືອບ ພໍ່ເຖົ້າ ພໍ່ເຖົ້າ ພໍ່ເຖົ້າ. ຖ້າແມ່ນີ້ອາມຸມ. ນາ ອາໂອຍ ອາໂອຍ. ເອົາ ຮຽນອີກແລ້ວ ມື້ລະຄຳ ມື້ລະຄຳ ພາສາກະຕູຢູ່ເຂດຊົນນະບົດ. ອັນນີ້ແມ່ນຊົນນະບົດຢູ່ເມືອງທ່າແຕງເນາະ? ບໍ່ແມ່ນ ກັນດອນ ກັນດອນ. ເມືອງ ເມືອງ ທ່າແຕງ ທ່າແຕງ. ເມືອງທ່າແຕງ ຢູ່ບ້ານກັນດອນ. ເອົ້າ ບ້ານກັນດອນນີ້ ແຕ່ກີ້ຢູ່ກະລຶມກໍມີບໍ່? ໄດ້ຍິນເຂົາເວົ້າ. ຍາດຕິພີ່ນ້ອງກໍຍັງມີບໍ່ ຢູ່ກະລຶມພຸ້ນແມ່? ມີ ມີ ມີເນາະ. ນາ ເອົາ ຢູ່ພູດອຍພຸ້ນ. ໂອ້ ບ້ານເພິ່ນນີ້ມີອີກຢູ່ພຸ້ນແຫຼະ ຢູ່ເມືອງກະລຶມ ກໍຈະເປັນບ້ານກັນດອນຄືກັນ ແຕ່ວ່າເຮົາຍັງບໍ່ທັນໄດ້ໄປຈັກເທື່ອທຸກຄົນເອີຍ. ມື້ໜ້າລູກຫຼານຊິໄປໃຫ້ມັນຮອດ. ໂອ້ ສະແດງວ່າຍາດຕິພີ່ນ້ອງຍັງອີກເນາະ ຢູ່ພູດອຍພຸ້ນ. ເອົາ ເຮົາຍ້າຍມາຢູ່ນີ້ຈັກປີແຫຼະ? 30 30 ປີແຫຼະ. ໂອ້ ເອົາ ຊິເລາະຫຼິ້ນກ່ອນເດີ. ຂອບອົກຂອບໃຈ. ໂດຍ ອັນນີ້ເຮົາມາເບິ່ງວິຖີຊີວິດຍາມຕອນແລງນີ້. ອັນນີ້ກໍຄືເພິ່ນເກັບຜັກນີ້ທຸກຄົນ ຈະເປັນກະຕຸກກະຕຸກທີ່ເພິ່ນເຮັດເນາະ. ບາງທີເຮົາຈະເຫັນຄຸທີ່ເຂົາເຈົ້າເອົາໄປກໍ່ສ້າງຈັ່ງຊີ້ນະ ໃສ່ປູນບໍ່ ໃສ່ຫຍັງຕ່າງໆນະ ກໍປະມານນີ້ໄດ໋ເນາະ. ເພິ່ນກໍເອົາມາໃສ່ເປັນປະໂຫຍດໝົດນະທຸກຄົນ. ໂອ້ຍ ຜັກເພິ່ນງາມໆ ຟືນເພິ່ນນີ້ ໂທ້ ດົນລົວເພິ່ນໃຫຍ່ເດ້ເນາະ. ໃຫຍ່ພິລຶກເລີຍ ສຸດຍອດ. ຖ້າເຜົາຖ່ານຄົມວ່ານະ ອາດຈະໄດ້ດີເນາະ. ເຮົາມາໃສ່ຖ່ານ ແຕ່ວ່າເພິ່ນຄືວ່າແຫຼະ ແບບວິຖີຊີວິດເພິ່ນແບບດັ້ງເດີມເລີຍເນາະ. ຄືແຕ່ກີ້ຢູ່ເຂດຊົນນະບົດຢູ່ພຸ້ນແຫຼະ ເພິ່ນເຄີຍຢູ່ເມືອງກະລຶມໄດ໋ ເພິ່ນກໍຍັງໃຊ້ແບບຊີວິດທີ່ລຽບງ່າຍເໝືອນຢູ່ເມືອງກະລຶມພຸ້ນລະເນາະ. ໂອ້ ປົບໄປແລ້ວ ເຫັນເດັກນ້ອຍເພິ່ນອາບນ້ຳຢູ່ພຸ້ນ ປົບໄປແລ້ວ. ນີ້ ເຮືອນກໍເຮືອນສູງໆໄດ໋ເນາະ ເຮືອນຫຼັງບັກໃຫຍ່. ກໍສ່ວນນ້ອຍທີ່ເຮົາໄດ້ເຫັນແບບເຮືອນກໍ່ຈັ່ງຊີ້ເນາະ ສ່ວນຫຼາຍ ຫຼືວ່າສ່ວນມາກເລີຍ ເຮົາຈະໄດ້ພົບເຫັນຈະເປັນເຮືອນຫຼັງໄມ້ແປ້ນ ຫຼັງສູງໆ ທຸກຄົນ ຫຼັງໃຫຍ່ໆ. ເອົ້າ ປະມານນີ້ເລີຍ. ນີ້ ໃນມື້ນີ້ກໍບໍ່ໄດ້ມີຫຍັງຫຼາກຫຼາຍໃດ ເຮົາກໍເລາະແບບຊິວໆໄປເລີຍເນາະ ເລາະທ່ຽວໝູ່ບ້ານເພິ່ນ ຍ່າງເດີນບ້ານເພິ່ນນີ້ແຫຼະ. ໂອ້ ພາສາກະຕູນີ້ເອີ້ນແນວໃດ ຕຳຊີ້ນນີ້? ຕາຍຕະວາດ ຕາຍຕະວາດ. ນາ ແຕ່ວ່າຕຳຊີ້ນ ຫຼືວ່າຕຳຜ່າ ຕາຍຕະວາດ. ຜືນໜຶ່ງນີ້ຕະວາດນີ້ຂາຍຫຼາຍປານໃດບໍ່ເດ? 500,000 500,000 ຜືນໜຶ່ງກໍ 500,000. ໂອ້ ແຕ່ວ່າໃຊ້ເວລາຫຼາຍມື້ເຕີບເນາະ. ຫຼາຍ ແມ່ນ ໄດ້ບໍ່ ໄດ້ບໍ່ປະມານອາທິດໜຶ່ງເຮົາສານເຮົາ ຜືນເຮົາເກັບຂາຍແພງ. ອັນນີ້ຈະເປັນລວດລາຍຂອງຊົນເຜົ່າກະຕູແມ່ນບໍ່? ແມ່ນ ນີ້ແຫຼະເອກະລັກລວດລາຍຊົນເຜົ່າກະຕູ. ໂອ້ ນັບຄັກແນ່ເນາະແມ່ເຖົ້າເນາະ. ພໍຈະໄດ້ ເພື່ອຊິໄດ້ເນາະ ຜືນໜຶ່ງໃຫ້ມັນງາມໆ ໃຫ້ລູກຄ້ານີ້ ນີ້ເພິ່ນໃຊ້ເວລາ ມັນບໍ່ສະເໝີ. ບໍ່ສະເໝີ. ນີ້ເດີທຸກຄົນ ເບິ່ງເອົາ ເບື້ອງຫຼັງໃນການຕຳ ໃນການເຮັດນີ້ ວິຖີຊີວິດເພິ່ນນີ້ ນີ້ແຫຼະ ຢ່າຕໍ່ຫຼາຍເດີລາຄາ ຖ້າຜູ້ໃດມາຊື້ນີ້ ນີ້ ເພິ່ນຈະໃຊ້ເວລາດົນໆ. ແມ່ເດ້ ມາແຕ່ໃສ ຄືວ່າມີກະພາອີ່ຫຍັງອ່ອງນີ້? ມາແຕ່ນາ ມາແຕ່ນາ. ໂດຍ ດຳແລ້ວລະບໍ່ນາ? ຍັງ ຍັງ. ໂອ້ ຝົນຕົກເລີຍໆບໍ່ຢູ່ນີ້? ນີ້ໄດ໋ ຄືວ່າມີນ້ຳທາງນີ້. ບໍ່ມີ. ນ້ຳໂປ້ມເອົາ. ໂດຍ ໂອ້ ແນວນັ້ນເນາະ. ຝົນບໍ່ຕົກຄືກັນເນາະທາງນີ້. ນາ ເຂດພຸ້ນ ພູດອຍ ທາງໂຕ້ຍ ທາງສະໝວຍ ທາງເມືອງນອງ ທາງເຊໂປນພຸ້ນ ຝົນບໍ່ໄດ້ຕົກເລີຍໃດ໋. ນາ ທາງພຸ້ນ ຜູ້ໃດທີ່ເຮັດໄຮ່ ປູກເຂົ້າໄຮ່ນີ້ ຕາຍເບິດເຂົ້າ. ນັ່ງຕຽງ. ເອົາ ຕາມສະບາຍ. ໂອ້ ທາງນີ້ເພິ່ນສູບກອກໄດ້ທຸກຄົນ. ເອີຍ ເອົາ ເລາະຫຼິ້ນກັນເດີ. ບາງຄົນກໍເຮັດຢູ່ຄົວກິນ ບາງຄົນກໍມາແຕ່ໄຮ່ ມາແຕ່ນາ ມາແຕ່ສວນ ແລ້ວກໍຕຳພາເນາະ ແລ້ວກໍເດັກນ້ອຍຫຼິ້ນເນາະ ຢູ່ກາງເດີ່ນ. ເປັນໄງ ຢູ່ໃສລະເຮືອນແມ່? ໂອ້ ຕົວນີ້ບໍ່? ໂອ້ ທຸກຄົນ ໂອ້ ກຳລັງມາແຕ່ນາເນາະ. ເຫັນນີ້ລົດໄຖເພິ່ນນີ້ທຸກຄົນ ກຳລັງມາແຕ່ນາ ແລ້ວກໍເຕັມນີ້ ຂີ້ຕົມ. ສະບາຍດີ ສະບາຍດີ. ໂອ້ ເຮັດຫຍັງອັນນີ້? ຢູ່ກອງຕາລາງເຮືອນນີ້ ເຮັດຫຍັງຢູ່ນີ້? ຫາເຫົ່າ. ໂອ້ ເນາະ ອັນນີ້ກໍສູບກອກ ເອີຍ ເອົາ ຊິເປັນກອກຊົນເຜົ່າໃດ໋. ຖ້າວ່າເຮົາໄປເຂດຕາໂອ້ຍພຸ້ນ ກໍຊິມີກະບົກ ຫຼືວ່າກອກນ້ອຍໆນັ້ນເອງ. ເອົາ ຢູ່ນຳກັນຈັກຄົນແຫຼະ ຄອບຄົວເຮົາຢູ່ນີ້? ແມ່ນ ເຈັດຄົນ. ເບິ່ງໄດ້ບໍ່ຂ້າງໃນ? ເປີະ ປ້າ ເພິ່ນກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າໜຶ້ງນ້ຳເນາະ. ໄດ້ຫຍັງລະ? ເຮັດກິນນີ້ໄດ້ຫຍັງລະ ຂອງກິນມື້ແລງນີ້? ຂຸດຈິລໍ. ໂອ້ ຂຸດຈິລໍມາ. ໂອ້ຍເຢີ ນັກຮ້ອງໃຕ້ດິນພຸ້ນແຫຼະອາຫານ. ໂອ້ ບ້ານເພິ່ນນີ້ຍິ້ມແຍ້ມແຈ່ມໃສເນາະ ບໍ່ໄດ້ຂີ້ຂຸຍເນາະ ບ້ານເຮົາເນາະ. ໂອ້ໂຫ ອ້າວ ໂອ້ ເພິ່ນສູບກອກເດ້ ເພາະວ່າເຮົາຖ່າຍໃກ້ໆບໍ່ໄດ້ທຸກຄົນ ເພາະວ່າກອກນີ້ AI ມັນຊິວ່າເຂົາເຈົ້າດູດກັນຊາ ແທ້ຈິງບໍ່ແມ່ນ ຈະເປັນກອກ. ທາງນີ້ກໍຈະມີອີກເຮືອນ ເພິ່ນໜ້າຈະສຸດຮອດນີ້ເດ້ ຂຶ້ນໄປຮອດເທິງພຸ້ນ. ເບຍຄາເຟເພິ່ນທຸກຄົນ ໜ້າຈະເປັນຄາເຟກາງຕາມທີ່ເຮົາເບິ່ງ. ໂອ້ ປູກກາເຟແດ່ ອາຊີບບ້ານເພິ່ນນີ້ເນາະ ກຳລັງໃຫຍ່ຢູ່ ແລ້ວກະເອົາໄປປູກໄດ້ພໍດີໄດ໋ນີ້ ກາເຟເພິ່ນ. ເອົາ ຊົມເຊີຍ ຊົມເຊີຍບ້ານເພິ່ນນີ້ ປູກກາເຟແດ່ຈັກໜ່ອຍ. ທາງນີ້ກໍຊິມີສວນປູກຜັກປູກຫຍ້ານີ້ ປໍເນາະ ກໍຊິມີຜັກບົ່ວຫົວຫອມ ຄັກສຸດຍອດ ແລ້ວກໍຊິມີນ້ຳສະດວກສະບາຍ ຄືເພິ່ນວ່າແຫຼະ ນ້ຳໄຫຼໃສສວຍເນາະ ວິຖີຊີວິດ. ແລ້ວກໍຊິມີຟືນໄຟເພິ່ນເກັບ ຮົ້ວຟືນ ດົ້ນຟືນນີ້ເຕັມເນາະ. ນີ້ຢູ່ທາງເທິງເຮືອນເພິ່ນ. ໂອ້ ທາງນີ້ຈະມີໂຮງສີເດ້ ແຕ່ວ່າໄດ້ຍິນຈາກໂຮງສີເພິ່ນມັນດັງເກີນໄປທຸກຄົນ ແລ້ວກໍເລີຍເຮົາບໍ່ເຂົ້າໄປໃກ້. ອໍ ເດັກນ້ອຍທາງນີ້ເພິ່ນກຳລັງຫຼິ້ນໝາກກະຕໍຢູ່. ເອົາ ເອົາ ເອີ ຢ້ຽມ ນີ້ ນີ້ ເພາະວ່າບ້ານເພິ່ນນີ້ ບ້ານມັນກວ້າງແດ່ ແລ້ວກະຫຼາຍຄອບຄົວແດ່ ເພາະສະນັ້ນ ເດີ່ນກິລານີ້ເພິ່ນຊິໃຊ້ເຮັດຫຼາຍເດ້. ຕົວຢ່າງເດີ່ນກິລາຈັ່ງຊີ້ແຫຼະເນາະ. ເສັດບາດນີ້ ເອົ້າ ເຮັດບ່າວ ເສັດບາດນີ້. ເອົາ ເອົາ ສະບາຍດີ ເອົາ ສະບາຍດີລະ ສະບາຍດີ ຢ້ຽມ ເສັດ. ໂອ້ ບໍ່ຟ້າວເທື່ອເນາະ ເກັ່ງເຕີບແລ້ວ. ອ້າວ ຕີລັງກາໄປເລີຍ. ນີ້ ດຽວເພິ່ນ ຈັກໜ້ອຍເພິ່ນຈະກັບໄປເບິ່ງຄືນ ເວລາຕອນທີ່ເພິ່ນໃຫຍ່ ເພິ່ນແກ່ ເພິ່ນກັບມາເບິ່ງວິດີໂອເພິ່ນຕອນເດັກນ້ອຍນີ້. ອ້າວ ສ່ວນຫຼາຍເຮົາຈະເຫັນວ່າຊົນເຜົ່າກະຕູ ຫຼືວ່າຊົນເຜົ່າເຂດເມືອງກະລຶມ ເມືອງດາກຈຶງ ເພິ່ນຈະດູດກອກໃຫຍ່ໆໄດ໋. ເອົາ ເອົາ ໂອ້ ເສັດຄັກແທ້ເນາະ ຄັກວ່າຄັນໄດນີ້. ໂອ້ ທຳຄວາມສະອາດນີ້ ສະອາດເລີຍເນາະ ທາງນັ້ນກໍເສັດ ທາງນີ້ກໍເສັດ. ນີ້ ຄົນມັກຄວາມສະອາດເນາະ ຢູ່ເຂດຊົນນະບົດບ້ານເພິ່ນນີ້ ເພິ່ນເສັດເອົາຄັນໄດນີ້ ຫຼັງຈາກມາແຕ່ສວນ ມາແຕ່ນາເນາະ ມາແຕ່ໄຮ່ພຸ້ນແຫຼະ. ໂອ້ ກຳລັງຊິໄປຊັກເຄື່ອງ. ເອົາ ເອົາ ບ້ານເພິ່ນກໍຊິມີຫ້ອງນ້ຳສະດວກສະບາຍໃນການໃຊ້ໄດ້ ແລ້ວກໍຊິມີນ້ຳ ຄືເວົ້າຫັ້ນລະ. ນີ້ ນີ້ ໂອ້ ລູກໃພ້ເຂົາເດ້. ເຈົ້າແມ່ນລູກໃພ້ເຮືອນຫຼັງນີ້ບໍ? ໂອ້ ພໍ່ປູ່ແມ່ຍ່າຄືຊື່ນຊົມເນາະ ຊື່ນຊົມຄວາມດຸໝັ່ນຂະຫຍັນ. ເອົາ ເອົາ ນີ້ ວິຖີຊີວິດຍາມແລງໆເນາະ ລູກໃພ້ ຫຼືວ່າລູກສະໃພ້ນີ້ ໜ້າທີ່ການບ້ານເພິ່ນເຮັດ. ໂອ້ ທາງພຸ້ນເຮັດຫຍັງຢູ່? ກິນເຂົ້າແລ້ວບໍ່? ກິນເຂົ້ານີ້ເອີ້ນແນວໃດພາສາເຮົານີ້? ພົກຢຳບໍ່? ຈາຈົມ. ໂອ້ ຈະຈົມແລ້ວແລ້ວບໍ່ຕອນນີ້? ຍັງ ຍັງ ຍັງ. ອັນນີ້ກໍແມ່ນລູກໃຜບໍ່ເລີຍ? ບໍ່ແມ່ນ ແມ່ນ ລູກໃຜມາສອງຄົນ ລູກໃຜໝົດທັງສອງ. ໂອ້ ອາຍຸຈັກປີລະລູກໃຜນີ້? ຈັກ ຮະ? 17 ປີ. ໂອ້ ອາຍຸ 17 ປີ ໃນຢູ່ບ້ານເຮົານີ້ກໍຖືວ່າສ້າງຄອບສ້າງຄົວໄດ້ແລ້ວເນາະ. ໂອ້ ສະແດງວ່າເອົາກັນຢູ່ບ້ານນີ້ເລີຍບໍ່? ແມ່ນ. ອໍ ເອົາ ເຂົາເຈົ້າຊິແຕ່ງງານກັນຢູ່ໃນໝູ່ບ້ານເພິ່ນເລີຍໃດ໋. ແຕ່ງບ້ານອື່ນກໍໄດ້ ແຕ່ວ່າບາງທີມັນກໍບໍ່ຖືກໃຈແດ່. ແຕ່ບ້ານເຮົານີ້ສ່ວນຫຼາຍເພິ່ນຮັກມັກກັນເດ້ ເຫັນທຸກມື້ກໍຖືກໜ້າຖືກຕາພຸ້ນແຫຼະ. ອ້າວ ແຕ່ງໄດ້. ບັດນີ້ຢູ່ນຳກັນໃນເຮືອນເຮົານີ້ຈັກຄອບຄົວ? ສອງແລ້ວເນາະ. ສາມ. ໂອ້ ສາມຄອບຄົວເລີຍ. ອັນນີ້ຈະເປັນ ສາມ ມັນນອນມັນຄັບ ຄັບແຫຼະ. ບັດແລ້ວມີເງິນມີຄຳຈຶ່ງຄ່ອຍຂະຫຍາຍໃໝ່ເນາະ. ມີເຫື່ອມີແຮງ. ຂະຫຍາຍກໍບໍ່ໄດ້ ຂະຫຍາຍກໍບໍ່ໄດ້. ເຮັດວຽກ ແມ່ບໍ່ເຮັດວຽກ ມີແຕ່ເຈັບ. ອໍ ເຈັບເປັນ ເຈັບ ໂອ້ ໂຊປ່ວຍຕະຫຼອດ. ໂອ້ ເອົາ ສູ້ໆໆໆ. ຍາມແລງໆ ອັນນີ້ກໍຈະເປັນລູກສະໃພ້ພໍ່ແມ່ຢູ່ນີ້ແຫຼະ ຢູ່ທາງຫຼັງຄົມ. ເອົາ ຂອບອົກຂອບໃຈຫຼາຍໆເດີ. ມື້ນີ້ກໍໄດ້ມີໂອກາດມາເຮັດສາລະຄະດີ ມາຖ່າຍທຳ ຖ່າຍທອດ ຖ່າຍສົດຊົນນະບົດບ້ານກັນດອນ. ສະບາຍດີ ສະບາຍດີ. ລືມແລ້ວ ພາສາບ້ານເຮົານີ້ ແມ່ນີ້ເຮົາລືມແລ້ວ. ແນວໃດເຮົາເອີ້ນ? ເຮົາເອີ້ນແມ່ແນວໃດເດ? ອາມຸມ. ໂອ້ ອາມຸມ ໄດ້ອີ່ຫຍັງແຫຼະ ຈາຈົມ ອາມຸມ? ບໍ່ໄດ້ອີ່ຫຍັງ ບໍ່ໄດ້ອີ່ຫຍັງແຫຼະ. ໂອ້ ຈົນອີ່ຫຼີ. ອ້າວ ສູ້ຈັ່ງຊີ້ແຫຼະ. ອ້າຍ ເຮົາມາທາງນີ້ອີກ ພໍດີເຮົາອອກມາທາງນີ້ກໍຈະເປັນທາງກາງນີ້ໄດ໋ທຸກຄົນເນາະ. ແລ້ວເຮົາຂ້າມໄປທາງນັ້ນກໍຊິມີ ກໍຈະເປັນໝູ່ບ້ານເຂົາເຈົ້າຫັ້ນນະ ກໍຈະເປັນຢູ່ແບບເບື້ອງສອງຟາກທາງເລີຍ. ກໍຊິເປັນໝູ່ບ້ານກັນດອນຊົນເຜົ່າກະຕູຄືກັນ. ທັງໝົດໃນໝູ່ບ້ານເພິ່ນກໍຊິມີປະມານຊົນເຜົ່າຕະໂອ້ຍ ໜ້າຈະມີບໍ່ເນາະ. ສ່ວນຫຼາຍກໍຊິເປັນຊົນເຜົ່າກະຕູໄດ໋. ໂອ້ ສະບາຍດີ ຍາມຕອນແລງ ສະບາຍດີ. ມາແຕ່ນາບໍ່? ໂດຍ. ໂອ້ ເອົາ ເອົາ. ໂອ້ ອຳປອສນີ້ຄັກແທ້ເນາະ ໃຫຍ່ເນາະ. ອຳປອສ ພາສາທາງບ້ານເຮົາ. ໂດຍ. ໂອ້ ອຳປອສແປວ່າຟືນ ຂົມຈື່ເລີຍຄຳນີ້ໄດ໋. ມື້ກີ້ເຮົາຖາມຄົນຢູ່ເທິງພຸ້ນ ຟືນນີ້ແປວ່າແນວໃດ ເພິ່ນວ່າອຳປອສ. ເພິ່ນຈະຜ່າເຄິ່ງ ຜ່າເຄິ່ງຈັ່ງຊີ້ເລີຍ. ຄືບໍ່ໃຫ້ຜູ້ຊາຍຜ່າ ຄືວ່າໃຫ້ຜູ້ຍິງຜ່າ? ຜູ້ຊາຍບໍ່ມີ. ບໍ່ມີ ໄປໃສໝົດແຫຼະ? ລາວໄປເຮັດວຽກ. ໄປທຳງານ ໄປດຳນາ. ໄປດຳນາ. ໂອ້ ໄປດຳນາ. ໄປນາ. ປ້າ ຄັນໄດນີ້ຄືເຮັດຄັກແທ້ແມ່ເອີຍ. ໂອ້ຍ ນີ້ແບບຄັນໄດດັ້ງເດີມເລີຍເນາະ ສະໄໝແຕ່ກີ້ເລີຍ. ໂດຍ. ຈະເປັນໄມ້ໂຕໃຫຍ່ໆ ແລ້ວເພິ່ນຈະເຈາະ ເຈາະຂວັດເອົາ ຂຶ້ນໄດ້ເລີຍ ຂຶ້ນເທິງເຮືອນເພິ່ນ. ປູ້ ນີ້ ຟືນເພິ່ນກໍດົນບັກໃຫຍ່ໆນະ ຟືນນີ້ ແລ້ວເພິ່ນກໍຊິຜ່າເຄິ່ງໄດ໋ນີ້. ໂອ້ຍ ກ່ອນມັນຊິໄດ້ນີ້ ກ່ອນມັນຊິເຕັມ. ເອົາ ເອົາ ມັນກໍໃສ່ເຫື່ອໃສ່ແຮງນີ້. ນີ້ ເອົາ. ນີ້ ລຽບຮ້ອຍແລ້ວ. ອ້າວ ອ້າວ ເຮືອນນີ້ກະຢ່າຄ້າຍຄືເຮືອນຊົນເຜົ່າຕາໂອ້ຍໄດ໋ທຸກຄົນ. ໃນເຮືອນເພິ່ນກະສັບເອົາໄມ້ໄຜ່. ໂອ້ ໄມ້ໄຜ່ນີ້ປັດຈຸບັນນີ້ຫາຍາກແລ້ວເນາະແມ່ເນາະ ໄມ້ໄຜ່ນີ້ເນາະ. ປັດຈຸບັນນີ້ຫາຍາກແລ້ວ ມີແຕ່ໄມ້ແປ້ນນີ້ຫາຊື້ເອົາ. ນີ້ເພິ່ນສານຄືກັນເລີຍທາງຕາໂອ້ຍພຸ້ນ. ແຕ່ວ່າແນວໃດກະຢ່າ ເຮືອນຊົນເຜົ່ານີ້ເຂົາເຈົ້າຊິຍ້ອງກ້ອນຫີນນີ້ແຫຼະ ເສົານີ້ ເຫັນບໍ່? ເກືອບທຸກຊົນນະບົດທີ່ຄົມເຄີຍໄປ ຄົມເຄີຍເບິ່ງນີ້ ແມ່ນຈັ່ງຊີ້ໂລດ ເສົາເຮືອນເພິ່ນເຮັດ. ເອົາ ເອົາ ໜ້າຈະຫຼາຍປີເຕີບແຫຼະເຮືອນເພິ່ນນີ້. ໄປໃສລະມຸມ? ໂອ້ຍ ແມ່ເພິ່ນເມືອແລ້ວ. ອາມຸມ ເຮົາຈື່ແຕ່ອາມຸມ ເພາະວ່າອາມຸມນີ້ແມ່ນແມ່ ບ້ານເພິ່ນເອີ້ນ. ໄປເອົາຜັກບໍ່? ນີ້ ໂອ້ ໄປເອົາຫອມສະລະແໜ່ ຫຼືວ່າໄປເອົາຫອມບົ່ວຫອມລາບ? ເອົາຂອງຫອມ. ເອົາເຄື່ອງຫອມ. ໄດ້ຫຍັງລະຂອງກິນ ຄືວ່າເອົາເຄື່ອງຫອມຄັກແນ່ບັດນີ້? ໄດ້ຫຍັງລະ? ເອີຍ ໝາກແຕງ. ຊິຕຳໝາກແຕງ. ເອົາ ຊວນອີ່ແມ່ເອງບໍ່ ຫຼືວ່າຊວນແມ່? ຊວນເຮົາ. ໂອ້ ພີ່ນ້ອງ. ໂອ້ ເຮັດນຳກັນຢູ່ນີ້. ໂດຍ ນາ ນີ້ແຫຼະເພິ່ນເຮັດນຳກັນ. ບັດນີ້ໝາກບວບໝາກນາວນີ້ກໍກິນໄດ້ໝົດເນາະ. ໄດ້ ເຮັດນຳກັນ. ກໍຊິມີໝາກຫຸ່ງຫຼາຍໆນະ ເພິ່ນປູກນີ້. ອັນນີ້ຄືສວນເພິ່ນເຮັດເອງ ກິນເອງ ແຊບເອງ. ເອົາໆ ຊົມເຊີຍ ຊົມເຊີຍ ຊົມເຊີຍ. ມີໝາກພິກອີ່ຫຍັງຕ່າງໆ. ພາສາກະຕູນີ້ໄປນີ້ເອີ້ນແນວໃດ ເຮົາໄປນີ້? ເວີກ ຢອກ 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 ຢອກເຈົ້າ. ເຈົ້ານີ້ແມ່ນເມືອ. ໂດຍ. ໂອ້ ຈື່ອີກແຫຼະ ຢອກ ເຈົ້າໃຫ້ ຍັງໄດ້ເຮືອນຊານເຮົາ ຍັງບໍ່ໄດ້ຈັກດີ ບໍ່ມີເຮືອນມີ. ໂອ້ ຄ່ອຍໆຊອກ ຄ່ອຍໆຫາ ດຽວມັນກໍຊິມີຄືເກົ່າ. ໂດຍ ຂອບໃຈເດີ. ເຫັນທຸກຫຼັງຄາເຮືອນເລີຍ ຢູ່ຕໍ່ໜ້າເພິ່ນເຮັດ ຊິມີຮູບປາງາມໆເພິ່ນເຮັດ. ຊິມີຄວາມໝາຍແນວໃດບໍ່ເດ້ ເຮັດໂຕນີ້ເນາະ? ອໍ ຄວາມໝາຍເວລາຂ້າຄວາຍ. ເວລາເຮັດຮີດເນາະ. ເຈົ້າ. ໂອ້ ວິດລະ ຮີດເຮົາເນາະ ວິດລະ. ໂດຍ ອ້າວ ບໍ່ເປັນຫຍັງພໍ່ ບໍ່ເປັນຫຍັງແມ່. ໂອ້ ໃຈດີແທ້ ຄືວ່າເອົາຕັງໃຫ້ນັ່ງເລີຍ. ເອົາ ຂອບໃຈ ຂອບໃຈ. ວິດລະເນາະ ຮີດທາງບ້ານເຮົານີ້ວິດເນາະພໍ່ເນາະ. ວິດ. ໂອ້ ຕອນເດືອນ 3 ນັ້ນແຫຼະ. ຕອນເດືອນ 3. ໂອ້ ວັນທີ 5. ໂດຍ ທຸກໆວັນທີ 5 ຂອງເດືອນ 3 ແຕ່ລະປີ. ເຈົ້າ. ມີບຸນມີງານ. ເຈົ້າ. ປ້າໂທ້ ເອົາຖາມຄືນອີກ ບັດນີ້ເຮົາຖາມຄົນທາງບ້ານພຸ້ນ ແຕ່ວ່າບໍ່ໝັ້ນໃຈ ເຮົາຕ້ອງຖາມພໍ່. ບ້ານເຮົານີ້ເປັນພາສາຫຍັງພໍ່? ພາສາກະຕູ. ພາສາກະຕູ ມີແຕ່ພາສາດຽວເລີຍເນາະ. ແລ້ວກະປົນຢູ່ເລັກໆນ້ອຍໆ. ລາວແດ່. ລາວລຸ່ມແດ່ ອາລັກແດ່. ໂອ້ ຕາໂອ້ຍກໍມີຫວາ? ບໍ່ມີ. ບໍ່ມີເນາະ. ໂອ້ ແງະ ມີສາມສີ່ພາສາແລ້ວຢູ່ນຳກັນ. ໂອ້ ປະມານຈັກຄອບຄົວ? ຫ້າພາສາ. ອໍ ປະມານຈັກຄອບຄົວທັງໝົດນີ້ພໍ່? ຄອບຄົວທັງໝົດ. ເຈົ້າ. 200 ປາຍ. ປາໂທ້ ໃຫຍ່ແທ້ບ້ານນີ້ ປະມານ 200 ປາຍເພິ່ນວ່າທຸກຄົນເອີຍ. ນີ້ແຫຼະ ຈະເປັນໝູ່ບ້ານກັນດອນເນາະ. ອີ່ຫຍັງແຫຼະນີ້? ອັນນັ້ນກະທຸງເກົ່າ ກູຢາງ. ກູຢາງພາລາ. ໂດຍ. ໂອ້ ຢາງພາລາເຮົາເອງຫວາ? ຂອງຫວຽດ. ຂອງຫວຽດ ມາເຮັດ ຮັບຈ້າງຫວຽດ. ໂອ້ ນີ້ ໂຕນີ້ກໍຈະເປັນກອກຊົນເຜົ່າທີ່ເພິ່ນມັກສູບເນາະ. ເຈົ້າ. ຢູ່ໃນນີ້ກໍເພິ່ນຈະໃສ່ຢາສູບເປັນໃບເດ້ທຸກຄົນ ແລ້ວເພິ່ນດູດເອົານີ້ກອກ. ບາງຄົນວ່າ ໂອ້ຍ ອັນນີ້ແມ່ນກອກກັນຊາ ບໍ່ແມ່ນທຸກຄົນ ບໍ່ແມ່ນເດີ. ອັນນີ້ຈະເປັນຢາ ຫຼືວ່າບູຫຼີນັ້ນເອງນະ. ເອົາ ນີ້ຄືແມ່ເພິ່ນກຳລັງດູດຢູ່ ກຳລັງສູບຢູ່. ເອົາ ຂອບອົກຂອບໃຈຫຼາຍໆເດີພໍ່ເດີ. ໂດຍລູກຫຼານຈະໄດ້ເລາະຫຼິ້ນກ່ອນ. ໂອ້ ໝູ່ບ້ານເຮົາງາມຫຼາຍ ງາມທາງຈິດໃຈ ແລະກະງາມທາງໝູ່ບ້ານເລີຍ. ເອົາ ທຸກຄົນ ຕ້ອງຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ກຳລັງຮັບຊົມ ແລະເບິ່ງການຖ່າຍທຳຖ່າຍທອດວິຖີຊີວິດເຂດຊົນນະບົດ ເມືອງທ່າແຕງ ແຂວງເຊກອງ ແລະຫຼາຍໆເມືອງ ຫຼາຍໆເຂດຊົນນະບົດທີ່ເຮົາໄປ. ໃນຄລິບນີ້ເຮົາໄດ້ຢູ່ເຂດຊົນນະບົດບ້ານກັນດອນ ເມືອງທ່າແຕງ ແຂວງເຊກອງ ໃນ ສປປ ລາວ. ໃນໝູ່ບ້ານແຫ່ງນີ້ກໍຈະເປັນຊົນເຜົ່າຫຼາຍພາສາທີ່ປະສົມກັນເລີຍເນາະ. ຫຼັກໆກໍຈະເປັນພີ່ນ້ອງຊົນເຜົ່າກະຕູນະ ແລະກະອາລັກແດ່ ແລະກະຊິມີແງະໄດຢູ່ໃນນີ້ ແລະກະຊິມີພີ່ນ້ອງລາວລຸ່ມເຮົາເອງທຸກຄົນເອີຍ. ເອົາ ສຳລັບຄລິບນີ້ກໍບໍ່ໄດ້ມີອີ່ຫຍັງຝາກຕ້ອນໃຫ້ພີ່ນ້ອງໄດ້ຮັບໄດ້ຊົມ ມາເບິ່ງວິຖີຊີວິດເຂດຊົນນະບົດນະ. ກະອາຊີບຊາວບ້ານເພິ່ນກະປະມານເຮັດນາແດ່ ແລ້ວກະເຮັດສວນມັນຕົ້ນ ແລະກາເຟເລັກນ້ອຍເນາະ. ໝູ່ບ້ານເພິ່ນນີ້ມີຢູ່ປະມານ 200 ກວ່າຄອບຄົວໄດ໋. ເອົາ ທຸກຄົນ ທັງໝົດໝູ່ບ້ານເພິ່ນນີ້ກໍຈະເປັນການນັບຖືຜີບັນພະບຸລຸດແຕ່ດັ້ງເດີມ ຍາຍໍພໍ່ແມ່ເພິ່ນໄດ໋. ອັນນີ້ແຫຼະວິຖີຊີວິດຍາມແລງໆ ເຮົາກໍໄດ້ເຫັນຊາວບ້ານເພິ່ນກຳລັງມາແຕ່ໄຮ່ ມາແຕ່ສວນ ມາແຕ່ນາ. ໂອ້ ມ່ວນຄັກເນາະ. ນີ້ MP3 ເພິ່ນ. ເອົາ ເອົາ ປະມານນີ້ເດີທຸກຄົນ. ເຮົາຍັງມີ ຫຼາຍບ້ານທີ່ຈະໄປເຂດຊົນນະບົດ. ເອົາ ຝາກຕິດຕາມໄປນຳກັນເລີຍທຸກຄົນ. ພົບວິດີໂອຖັດໄປ.